າຍດີຕອນເຊົ້າ ສະບາຍດີຕອນເຊົ້າທຸກຜູ້ທຸກຄົນເນາະ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍລົງພາກສະໜາມອີກເນາະ ເພື່ອລາຍງານ ແລະ ອັບເດດສະພາບການຂອງສູນການຄ້າກອກກອກ ຖືວ່າເປັນສູນການຄ້າທີ່ກຳລັງມາແຮງໃນຂະນະນີ້. ພາບທີ່ເຫັນທາງດ້ານໜ້າກໍຄືທະນາຄານອຸດສາຫະກຳ ແລະ ການຄ້າຂອງຈີນ ສາຂານະຄອນຫຼວງວຽງຈັນເນາະ ຖືວ່າເປັນທະນາຄານການລົງທຶນຂອງຈີນເນາະ ຖືວ່າມີຄວາມສວຍງາມ. ອັນກົງກັນຂ້າມກັບທະນາຄານການຄ້າຂອງຈີນເນາະ ກໍແມ່ນສູນການຄ້າກອກກອກ. ພາບທີ່ທ່ານເຫັນທາງຂ້າງໜ້ານີ້ກໍແມ່ນເປັນສູນການຄ້າກອກກອກປະຕູໄຊເນາະ ເຊິ່ງເປັນການລົງທຶນຂອງນັກລົງທຶນເກົາຫຼີເນາະ ຖືວ່າເປັນສູນການຄ້າໃໝ່ທີ່ກຳລັງຈະເປີດໃຫ້ບໍລິການໃນໄວໆນີ້. ມື້ນີ້ທາງທີມງານເຮົາໄດ້ລົງພາກສະໜາມເພື່ອອັບເດດສະຖານະການ ເພື່ອເກັບພາບບັນຍາກາດ ແລະ ກໍຄວາມຕື່ນເຕັ້ນຕ່າງໆ ມາໃຫ້ທ່ານຜູ້ຊົມທຸກຜູ້ທຸກຄົນທີ່ຕິດຕາມຂອງທີມງານເຮົາ. ພາບທີ່ທ່ານເຫັນໃນຂະນະນີ້ເປັນການສັນຈອນ ເປັນການຈະລາຈອນ ເປັນການສັນຈອນໃນຕອນເຊົ້າມື້ໜຶ່ງໃນວັນລາຊະການເນາະ ຖືວ່າການສັນຈອນກໍຖືວ່າມີຄວາມແອອັດເນາະ ເນື່ອງຈາກວ່ານະຄອນຫຼວງວຽງຈັນຖືວ່າມີປະລິມານລົດທີ່ເພີ່ມຂຶ້ນ. ແຕ່ເຖິງຢ່າງໃດກໍຕາມ ເຖິງວ່າປະລິມານລົດທີ່ເພີ່ມຂຶ້ນກໍຕາມ ທາງລັດຖະບານເພິ່ນກໍມີນະໂຍບາຍໃຫ້ທຸກຄົນຫັນມາໃຊ້ລົດສາທາລະນະຫຼາຍຂຶ້ນ ເພື່ອຫຼຸດຜ່ອນການສັນຈອນທີ່ແອອັດ. ປັດຈຸບັນນະຄອນຫຼວງວຽງຈັນໄດ້ມີການພັດທະນາຫຼາຍສິ່ງຫຼາຍຢ່າງ ໂດຍສະເພາະພື້ນຖານໂຄງລ່າງເນາະ ລະບົບການສັນຈອນທີ່ວ່າຈະຊ່ວຍໃຫ້ການສັນຈອນໃນແຕ່ລະມື້ຫຼຸດຜ່ອນລົງ ນັ້ນກໍຄືລະບົບການສັນຈອນລົດເມສາທາລະນະ ກໍຄື BRT ເນາະ. BRT ໄດ້ເປີດນຳໃຊ້ຢູ່ໃນນະຄອນຫຼວງວຽງຈັນກໍເປັນປີກວ່າໆແລ້ວເນາະ. ທັງນີ້ກໍເພື່ອອຳນວຍຄວາມສະດວກໃຫ້ກັບພໍ່ແມ່ປະຊາຊົນໃນການເດີນທາງໄປມາ ຫຼືວ່າທ່ອງທ່ຽວຢູ່ໃນນະຄອນຫຼວງວຽງຈັນ. ເມື່ອເຮົາກ້າວເຂົ້າສູ່ສູນການຄ້າກອກກອກເມກາມໍປະຕູໄຊ ສາຂາປະຕູໄຊ ກໍຖືວ່າເປັນສູນການຄ້າໃຫຍ່ທີ່ຕັ້ງຢູ່ໃກ້ກັບປະຕູໄຊພຽງແຕ່ 500 ແມັດ ຫາ 600 ແມັດເທົ່ານັ້ນເນາະ. ຖືວ່າເປັນສູນການຄ້າທີ່ກຳລັງຈະເປີດໃຫ້ບໍລິການໃໝ່ໆນີ້ ຖືວ່າເປັນສູນການຄ້າໃຫຍ່ລະດັບສາກົນເນາະ ເປັນການລົງທຶນຂອງຕ່າງປະເທດ. ເຊິ່ງສູນການຄ້າແຫ່ງນີ້ກໍຖືກອອກແບບມາເພື່ອໃຫ້ລົງຕົວກັບຕົວເມືອງທີ່ມີຄວາມທັນສະໄໝໃນອະນາຄົດເນາະ. ຖືວ່າການອອກແບບກໍມີຄວາມທັນສະໄໝ ມີການປະສົມປະສານຮູບຊົງເຂົ້າກັບສະພາບຕົວຈິງໃນພື້ນທີ່. ນີ້ກໍເປັນອີກມຸມໜຶ່ງຂອງສູນການຄ້າກອກກອກເນາະ ເຮົາຈະເຫັນສະພາບການສັນຈອນ ຖືວ່າໃນຂ້າງສູນການຄ້າກອກກອກກໍມີສະຖານີລົດເມ BRT ຊຶ່ງສະຖານີດັ່ງກ່າວກໍຈະອຳນວຍຄວາມສະດວກໃນການເດີນທາງຂອງຜູ້ຄົນ ໃນການເດີນທາງໄປມາເນາະ ເພື່ອມາທ່ອງທ່ຽວ ຫຼືວ່າຢ້ຽມຢາມສູນການຄ້າແຫ່ງນີ້. ການເດີນທາງຢູ່ນະຄອນຫຼວງວຽງຈັນນັບມື້ນັບແອອັດ ປະລິມານລົດກໍເພີ່ມຂຶ້ນເນາະ ບໍ່ວ່າຈະເປັນລົດຈັກ ລົດໃຫຍ່ເນາະ. ແຕ່ເຖິງຢ່າງໃດກໍຕາມ ສົ່ງເສີມໃຫ້ຜູ້ຄົນມານຳໃຊ້ລົດສາທາລະນະຫຼາຍຂຶ້ນ ແລະ ກໍຫຼຸດຜ່ອນລົດທີ່ນຳໃຊ້ເຊື້ອເພີງ ແລະ ນຳໃຊ້ລົດພະລັງງານໄຟຟ້າ ເພື່ອຫຼຸດຜ່ອນຕົ້ນທຶນການນຳເຂົ້າ ໂດຍສະເພາະນ້ຳມັນເຊື້ອເພີງເນາະ ນ້ຳມັນເຊື້ອໄຟ. ແຕ່ລະມື້ຢູ່ທີ່ນະຄອນຫຼວງວຽງຈັນ ເຮົາກໍຈະເຫັນສະພາບການສັນຈອນແບບນີ້ໃນທຸກໆເຊົ້າເນາະ. ຖືວ່າໃນແຕ່ລະຈຸດກໍ ສະພາບການສັນຈອນກໍຈະມີຄວາມຄຶກຄື້ນ ຫຼືວ່າຖະໜົນເຕັມໄປດ້ວຍຍານພາຫະນະເນາະ. ຖືວ່າເຊົ້າມື້ນີ້ກໍເປັນອີກເຊົ້າໜຶ່ງທີ່ວ່າຝົນຍັງໂປຍປາຍເນາະ ເຮັດໃຫ້ຖະໜົນຫົນທາງມີຄວາມປຽກຊຸ່ມ. ສະນັ້ນການສັນຈອນເດີນທາງໄປມາກໍໃຫ້ມີຄວາມລະມັດລະວັງ ບໍ່ວ່າຈະເປັນລົດໃຫຍ່ ຫຼື ລົດຈັກກໍຕາມ. ເມື່ອເວົ້າເຖິງສູນການຄ້າກອກກອກເນາະ ກອກກອກປະຕູໄຊ ກໍຖືວ່າເປັນອີກໜຶ່ງແລນມາກທີ່ຈະກາຍເປັນແຫຼ່ງທ່ອງທ່ຽວ ແຫຼ່ງຊັອບປິງຂອງຄົນໃນເມືອງເນາະ ບໍ່ວ່າແຂກພາຍໃນ ແລະ ຕ່າງປະເທດກໍຕາມ, ລວມໄປເຖິງນັກທ່ອງທ່ຽວທີ່ເດີນທາງມາທ່ຽວນະຄອນຫຼວງວຽງຈັນ ກໍສາມາດເດີນທາງມາທ່ຽວສູນການຄ້າກອກກອກໄດ້ເນາະ. ຖືວ່າສູນການຄ້າແຫ່ງນີ້ເພິ່ນກໍຈະເປີດເປັນສູນການຄ້າທີ່ມີຄວາມທັນສະໄໝ, ມີທັງຮ້ານອາຫານ, ຮ້ານບັນເທີງ, ຮ້ານກິນດື່ມ ແລະ ກໍຮ້ານສັບພະສິນຄ້າຕ່າງໆ ທີ່ນຳເອົາແບຣນທີ່ມີຄຸນນະພາບທັງພາຍໃນ ແລະ ຕ່າງປະເທດເຂົ້າມາວາງຈຳໜ່າຍ. ຖືວ່າເປັນສູນການຄ້າທີ່ວ່າຖືກອອກແບບມາໃຫ້ກັບສະພາບການພັດທະນາຕົວເມືອງທີ່ນັບມື້ນັບມີຄວາມທັນສະໄໝ. ແລະ ນີ້ກໍເປັນອີກມຸມໜຶ່ງຂອງເບື້ອງສູນການຄ້າກອກກອກເນາະ, ນັ້ນກໍແມ່ນຖະໜົນ ທ່ານກໍ ສອນ ພົມວິຫານ ຊຶ່ງຈະເຊື່ອມຕໍ່ເຂົ້າມາແຕ່ປະຕູໄຊ ໄປຈົນສຸດສາຍທາງ. ຕະຫຼອດສາຍທາງແຫ່ງນີ້ກໍຈະມີສະຖານີ BRT ສະຖານີ BRT ກໍໃຫ້ບໍລິການທຸກໆໄລຍະເນາະ, ກໍຖືວ່າຜູ້ທີ່ເດີນທາງໄປມາກໍບໍ່ວ່າຈະຈຸດໃດກໍຕາມ ຖ້າວ່າມີເປົ້າໝາຍເດີນທາງມາສູນການຄ້າເກົ້າກອກ ກໍສາມາດມາເດີນທາງມາລົງຢູ່ທີ່ສະຖານີ BRT ທີ່ຢູ່ຕໍ່ໜ້າຂອງຂ້າພະເຈົ້າ. ສະເພາະຢູ່ນະຄອນຫຼວງວຽງຈັນ ສະຖານີ BRT ກໍມີເກືອບ 30 ສະຖານີເນາະ, ຊຶ່ງກວມເອົາທຸກຈຸດໃນນະຄອນຫຼວງວຽງຈັນ ໂດຍເນັ້ນໃສ່ການເດີນທາງທີ່ສະດວກສະບາຍ ເພື່ອອຳນວຍຄວາມສະດວກໃນການເດີນທາງຂອງພໍ່ແມ່ປະຊາຊົນໄປຍັງຈຸດຕ່າງໆຢູ່ໃນນະຄອນຫຼວງວຽງຈັນ. ຕອນນີ້ເຮົາກໍຈະເຫັນລົດເມ BRT ເນາະ, ເພິ່ນຈະແລ່ນໃນທຸກໆ 10 ນາທີ 10 ນາທີຫາ 15 ນາທີເນາະ ເພື່ອບໍລິການພໍ່ແມ່ປະຊາຊົນ. ການບໍລິການການແລ່ນຂອງ BRT ເຮົາຈະເຫັນໄລຍະທີ່ໆຢູ່ໃນຊ່ວງເຊົ້າເນາະ, ຊຶ່ງເປັນຊ່ວງໂມງລາຊະການ ຫຼືວ່າເປັນໂມງທີ່ນັກຮຽນເດີນທາງໄປໂຮງຮຽນ. ກຸ່ມເປົ້າໝາຍໃຫຍ່ໆໃນການເດີນທາງກໍແມ່ນພໍ່ແມ່ປະຊາຊົນ, ພະນັກງານຂ້າລາຊະການ ແລະ ນັກຮຽນນັກສຶກສາເນາະ. ສຳລັບສະຖານີໂພນສະອາດ ແມ່ນສະຖານີໜຶ່ງທີ່ວ່າຢູ່ໃກ້ກັບສູນການຄ້າແຫ່ງນີ້ເນາະ, ຊຶ່ງນອກຈາກໃກ້ສູນການຄ້າ ກໍຍັງໃກ້ສະຖານທີ່ທີ່ສຳຄັນເນາະ ທີ່ວ່າເຊື່ອມໂຍງກັບການສັນຈອນໃນແຕ່ລະວັນເນາະ. ສິ່ງທີ່ທ່ານເຫັນຢູ່ທາງດ້ານໜ້ານັ້ນກໍແມ່ນສວນປະຕູໄຊເນາະ, ສວນປະຕູໄຊຖືວ່າເປັນແລນມາກທີ່ສຳຄັນ ທີ່ນັກທ່ອງທ່ຽວເວລາເດີນທາງມາທ່ຽວນະຄອນຫຼວງວຽງຈັນ ກໍມັກຈະເດີນທາງມາຖ່າຍຮູບ ແລ້ວກໍຢ້ຽມຢາມສວນປະຕູໄຊ. ນອກຈາກນີ້ກໍສາມາດເດີນທາງມາທ່ອງທ່ຽວ ຫຼືວ່າຢ້ຽມຢາມຊັອບປິງ ຮ້ານສັບພະສິນຄ້າ ສູນການຄ້າເກົ້າກອກ ເມກາມໍເນາະ. ດຽວເຮົາຈະພາທ່ານຜູ້ຊົມເລາະເບິ່ງສະຖານີ BRT ໂພນສະອາດເນາະ. ນີ້ກໍແມ່ນສະພາບສະຖານີ BRT ໂພນສະອາດໃນສະພາບໃນຕອນເຊົ້າຂອງມື້ນີ້ເນາະ. ຖືວ່າຈຸດນີ້ ບໍລິເວນນີ້ກໍໃກ້ສຳນັກງານຫ້ອງການຫຼາຍແຫ່ງເນາະ. ພາບທີ່ທ່ານເຫັນທາງດ້ານໜ້າຂອງຂ້າພະເຈົ້ານັ້ນກໍແມ່ນປະຕູໄຊເນາະ, ກໍຖືວ່າຈາກຈຸດທີ່ຂ້າພະເຈົ້າຢືນມາຫານີ້ກໍບໍ່ໄກປານໃດເນາະ, ກໍຢູ່ລະດັບປະມານ 500 ແມັດເນາະ ພໍ່ແມ່ພີ່ນ້ອງ. ທ່ານສາມາດເດີນທາງ ປັດຈຸບັນເຮົາກໍຈະເຫັນເລນ ຫຼືວ່າເສັ້ນແບ່ງຂອງລົດ BRT ເນາະ, ກໍຖືວ່າມີການຕິດຕັ້ງຮາວກັ້ນທີ່ວ່າຖືກລະບຽບການຂອງເພິ່ນ ກໍຖືວ່າຕິດຕັ້ງໃນຫຼາຍໆຈຸດເປັນທີ່ຮຽບຮ້ອຍແລ້ວ. ທັງນີ້ກໍເພື່ອອຳນວຍຄວາມສະດວກ ຫຼືວ່າໃນການສັນຈອນ ຫຼືວ່າເຂດຫ້າມຕ່າງໆ ເພື່ອໃຫ້ມີຄວາມປອດໄພໃນການສັນຈອນເນາະ, ບໍ່ວ່າທັງຜູ້ໂດຍສານ ແລະ ພາຫະນະຕ່າງໆກໍດີ. ແລະນີ້ກໍເປັນອີກມຸມໜຶ່ງທີ່ວ່າຂ້າພະເຈົ້າຢືນຢູ່ເບື້ອງສະຖານີ BRT ເນາະ ໂພນສະອາດ, ເຮົາກໍຈະເຫັນຕຶກອາຄານຂອງສູນການຄ້າເກົ້າກອກເມກາມໍເນາະ, ຊຶ່ງໃນປັດຈຸບັນເພິ່ນກໍລັງຂຸ້ນຂ້ຽວປັບປຸງເລນທາງຍ່າງທາງດ້ານນອກເນາະ ເພື່ອໃຫ້ສຳເລັດທັນກັບການເປີດການໃນໄວໆນີ້. ຄາດໝາຍກໍເລີ່ມຈະໃຫ້ບໍລິການພໍ່ແມ່ປະຊາຊົນໃນໄວໆນີ້ລະ. ເມື່ອເວົ້າເຖິງ BRT ແລ້ວເນາະ ຖືວ່າເປັນລະບົບຂົນສົ່ງອັນອັດສະລິຍະເນາະ ຖືວ່າຈະຖືກນຳໃຊ້ໃນເມືອງທີ່ມີຄວາມທັນສະໄໝໃນຫຼາຍໆປະເທດມາແລ້ວ ແລະ ນະຄອນຫຼວງວຽງຈັນກໍເປີດນຳໃຊ້ ໄດ້ນຳເອົາລະບົບໂຕນີ້ເຂົ້າມາໃຊ້. ຈຸດປະສົງຫຼັກໆກໍເພື່ອ ໜຶ່ງ ເປັນການຫຼຸດຜ່ອນການສັນຈອນທີ່ແອອັດເນາະ, ເປັນການແກ້ໄຂບັນຫາການສັນຈອນທີ່ອັດຢູ່ໃນຕົວເມືອງເນາະ, ຫຼຸດຜ່ອນມົນລະພິດ, ຫຼຸດຜ່ອນຄ່າໃຊ້ຈ່າຍ. ຖືວ່າລົດ BRT ກໍຖືວ່າເປັນລົດທີ່ສ້າງຄວາມສະດວກສະບາຍໃນການເດີນທາງໃຫ້ກັບພໍ່ແມ່ປະຊາຊົນ ແລະ ຜູ້ຄົນທົ່ວໄປເນາະ, ຫຼຸດຜ່ອນພະລັງງານ, ຫຼຸດຜ່ອນຄ່າໃຊ້ຈ່າຍ, ເປັນມິດຕໍ່ກັບສິ່ງແວດລ້ອມເນາະ, ເນື່ອງຈາກວ່າເປັນລົດໄຟຟ້າເນາະ ທີ່ວ່າມີຄວາມທັນສະໄໝ. ນີ້ ເຮົາກໍຈະເຫັນເປັນອາຄານຂອງສູນການຄ້າກອກໆເນາະ. ນອກຈາກສູນເບື້ອງນີ້ກໍ ອາຄານກໍຈະທອດຍາວໄປໄກເຕີບ ຖືວ່າມີຄວາມກວ້າງຂວາງເນາະ. ຖືວ່າເປັນອີກແລນມາກແຫ່ງໜຶ່ງທີ່ວ່າສ້າງໃບໜ້າໃບຕາ ຫຼືວ່າໂສມໜ້າໂສມຕາໃນເຂດນີ້ເນາະ. ນີ້ກໍຖືວ່າລົດ BRT ກໍແລ່ນທຸກໆ 15 ນາທີເນາະ ຖືວ່າແລ່ນຖີ່ໃນຊ່ວງນີ້ ເພື່ອອຳນວຍຄວາມສະດວກ ແລະ ການບໍລິການຂອງພໍ່ແມ່ປະຊາຊົນໃນການເດີນທາງ. ຕອນນີ້ເຮົາກໍມາຢູ່ອີກມຸມໜຶ່ງ ກໍຄືເບື້ອງທະນາຄານອຸດສາຫະກຳການຄ້າຂອງຈີນເນາະ. ກໍຖືວ່າມາເບິ່ງອີກມຸມໜຶ່ງຂອງສູນການຄ້າກອກໆເນາະ ຖືວ່າເປັນມຸມເບື້ອງໄຟແດງໂພນສະອາດເນາະ. ກໍຖືວ່າເຮົາຈະເຫັນອາຄານທີ່ວ່າໃຫຍ່ເນາະ ແລ້ວກໍມີຄວາມສວຍງາມ. ສິ່ງທີ່ທ່ານເຫັນທາງດ້ານໜ້າຂອງມືຂ້າພະເຈົ້າ ກໍແມ່ນເປັນຕຶກອາຄານໄວ້ສຳລັບຈອດລົດເນາະ ເປັນຕຶກເຈັດຊັ້ນເນາະ. ຖືວ່າເພິ່ນກໍສ້າງມາເພື່ອຮອງຮັບຄວາມສະດວກສະບາຍ ແລະກໍໃຫ້ພຽງພໍຕໍ່ການສັນຈອນ ຕໍ່ການຈອດລົດ. ຖືວ່າຈຸດນີ້ກໍເປັນຈຸດທີ່ວ່າຢູ່ກັບສີ່ແຍກໄຟແດງໂພນສະອາດເລີຍເນາະ ເພາະວ່າທຸກທ່ານກໍສາມາດເດີນທາງມາສະດວກສະບາຍໃນສູນການຄ້າແຫ່ງນີ້ທຸກທິດເລີຍ ເພາະວ່າເນື່ອງຈາກວ່າຈຸດທີ່ຕັ້ງຢູ່ແລນມາກທີ່ດີເນາະ. ກອກໆ ເມກາມໍ ຖືວ່າເປັນສູນການຄ້າທີ່ວ່າກຳລັງໄດ້ຮັບຄວາມຈັບຕາ ຫຼືວ່າຈາກສັງຄົມເນາະ ກໍຖືວ່າເປັນສູນການຄ້າທີ່ກຳລັງໄດ້ຮັບຄວາມຈັບຕາຈາກສັງຄົມ ໃນການທີ່ວ່າຈະເປີດໃຫ້ບໍລິການ ຊຶ່ງທຸກຄົນກໍກຽມພ້ອມ ທຸກຄົນກໍໃຈຈົດໃຈຈ່ອເພື່ອຈະມາທ່ອງທ່ຽວສູນການຄ້າແຫ່ງນີ້ ກໍເນື່ອງຈາກວ່າຕັ້ງຢູ່ໃນຈຸດສຸມ ຫຼືວ່າແລນມາກທີ່ດີເນາະ ຄືວ່າການເດີນທາງໄປມາກໍມີຄວາມສະດວກສະບາຍ ບໍ່ວ່າຈະເປັນບ່ອນຈອດລົດ ຫຼືວ່າເດີນທາງດ້ວຍ BRT ຫຼືວ່າຈະເດີນທາງດ້ວຍພາຫະນະສ່ວນຕົວກໍດີເນາະ. ຖືວ່າສູນການຄ້າແຫ່ງນີ້ກໍຖືວ່າສ້າງຂຶ້ນມາໃນທ່າມກາງບ້ານເມືອງທີ່ມີຄວາມພັດທະນາ ຫຼືວ່າບ້ານເມືອງທີ່ມີຄວາມທັນສະໄໝເນາະ ເພື່ອກ້າວເຂົ້າສູ່ເມືອງແຫ່ງສະມາດຊິຕີເນາະ. ຖືວ່າເປັນອີກໜຶ່ງຊ່ວງ ເປັນອີກໜຶ່ງໄລຍະເວລາຂອງການກໍ່ສ້າງ ເຖິງການພັດທະນາ ແລະກະສິ່ງດີໆທີ່ຈະເກີດຂຶ້ນໃນວຽງຈັນ. ໃນບໍລິເວນອ້ອມຮອບເຮົາກໍຈະເຫັນສະພາບການສັນຈອນໃນແຕ່ລະມື້ແຕ່ລະເຊົ້າເນາະ. ນີ້ກໍເປັນຊ່ວງຊົ່ວໂມງທີ່ເລັ່ງດ່ວນເນາະ ກໍຢູ່ໃນຊ່ວງລະຫວ່າງ 7 ໂມງຫາ 9 ໂມງ ຖືວ່າເປັນຊ່ວງຊົ່ວໂມງທີ່ເລັ່ງດ່ວນໃນການເດີນທາງໄປລາໄປການຂອງຜູ້ຄົນໃນເມືອງ. ເອົາ ເຮົາຈະກັບມາອີກມຸມໜຶ່ງທີ່ວ່າຈະໃຫ້ເຫັນອີກພາບກວ້າງຂອງບໍລິເວນສູນການຄ້າກອກໆ ເມກາມໍເນາະ. ກໍຖືວ່າຈຸດນີ້ກໍເຕັມໄປດ້ວຍສິ່ງກໍ່ສ້າງທີ່ມີຄວາມທັນສະໄໝ ບໍ່ວ່າສຳນັກງານ ຫ້ອງລາຫ້ອງການ ຫຼືວ່າອອບຟິດ ທະນາຄານຕ່າງໆເນາະ. ຖືວ່າຕັ້ງຢູ່ຈຸດສີ່ແຍກເລີຍ ກໍຖືວ່າເປັນຈຸດທີ່ວ່າຄົບຂອງການສັນຈອນໃນສີ່ທິດທາງ ເອີ້ນວ່າ ຖືວ່າພາບກວ້າງ ພາບໂດຍລວມກໍຈະເຫັນສະພາບອາຄານ ກໍຖືວ່າມີຄວາມທັນສະໄໝເນາະ ຖືວ່າອອກແບບມາໃຫ້ເຂົ້າກັບເມືອງ ຫຼືວ່າສະພາບຕົວຈິງໃນພື້ນທີ່. ມາຮອດນີ້ກໍຖືວ່າເປັນອີກໜຶ່ງ EP ອີກໜຶ່ງຄລິບ ທີ່ວ່າທາງທີມງານເຮົາລົງລາຍງານພາກສະໜາມ ລາຍງານຕົວຈິງເນາະ ເຖິງພື້ນທີ່ຕົວຈິງເນາະ ເພື່ອເກັບເອົາພາບຕ່າງໆ ທຸກຊອກທຸກມຸມ ມາໃຫ້ FC ໃຫ້ພໍ່ແມ່ພີ່ນ້ອງປະຊາຊົນທີ່ວ່າຕິດຕາມຊ່ອງນ້ອຍບ່າວລາວເນາະ ຫຼືວ່າຊ່ອງ KPN Media ກໍດີ ໄດ້ເຫັນ ອັບເດດຄວາມຄືບໜ້າ ຫຼືວ່າອັບເດດສະພາບການຕົວຈິງເນາະ ຄືວ່າໃນພື້ນທີ່ຕົວຈິງມາໃຫ້ທ່ານໄດ້ເບິ່ງໄດ້ຊົມກັນ. ຢ່າລືມກົດໄລ ກົດແຊ ກົດຕິດຕາມທີມງານເຮົາແດ່ເດີ ກົດໄລ ກົດແຊ ກົດຕິດຕາມຊ່ອງຂອງເຮົາແດ່ເດີ ເພື່ອເປັນຂວັນກຳລັງໃຈ ເພື່ອເປັນໃຫ້ເຮົາສາມາດສ້າງຄລິບ ຫຼືວ່າສິ່ງດີໆມານຳສະເໜີ. ເອົາ ພົບກັນໃໝ່ EP ໜ້າ ຫຼືວ່າຄລິບໜ້າເນາະ ເຮົາຈະນຳສະເໜີຢູ່ທີ່ນະຄອນຫຼວງວຽງຈັນຄືເກົ່າ. ຂອບໃຈຫຼາຍໆ ເຮົາຈະລາທ່ານຜູ້ຊົມ ຫຼືວ່າ FC ເຮົາໄປດ້ວຍພາບນີ້ເລີຍ.